ເອົາບຸນນຳກັນເດີພີ່ນ້ອງເດີ. ດຽວຊິຊື້ທຽນໄປຖວາຍຢູ່ບ່ອນນ້ອງວັດໄຊຊິໄປບູຊາອີກນີ້ພີ່ນ້ອງເນາະ. ຊື້ທຽນໄປຖວາຍໃຫ້ຍ່າປູ່ກ່ອນ ຖວາຍເນື່ອງໃນວັນເກີດເນາະ ວັນເກີດທີ່ຜ່ານມາຫັ້ນແຫຼະ ກະຖວາຍທຽນໃຫຍ່ຈັກເຫຼັ້ມໜຶ່ງ. ມີຈຽງ ບາດອົງພັນສີ ໂອໂມທະນາຂໍຖາມມີປັດໄຈຢູ່. ເຫຼືອຫຍັງພີ່ນ້ອງເນາະ. ພໍ່ພັນໄຊ ບ້ານ ພໍ່ພັນໄຊ ບ້ານຈອມເພັດ ໂອໂມທະນາຂໍຖາມມີປັດໄຈຢູ່ 50,000 ກີບ ສາທຸ. ເປັນບຸນທີ່ກຸສົນ ຄຳສຸກຕະຫຼອດໄປ. ໄດ້ບໍ່ຍັງ? ມາ ຍັງໄງເນາະ ເຊົ້າວັນພະວັນສິນ ມື້ນີ້ກໍໄດ້ ກຳລັງຊິພາກັນລົງໃສ່ບາດຢາດນ້ຳ. ໂດຍ. ຕຽມຂັນ ຕຽມ ດອກໝາກດອກໄມ້ ເງິນ. ກໍໄປບຸນນຳກັນພີ່ນ້ອງເອີຍເນາະ. ຄັດຕາແຮງອີ່ຫຼີ. ດຽວຄ່ອຍເບິ່ງໃຫ້. ເອົາໄວ້ພັນນະ ໄດ້ ໃຫ້ 1,000 ບາດ. ໂອ້ ກໍຈົ່ງໄວ້ກິນແດ່ ຈັ່ງວ່າກະ ຍັງອັນ ເງິນເດືອນຍັງບໍ່ຫຼາຍຊ້ຳ. ສ່ຳນັ້ນຕິ. ໂດຍ ໃສ່ສ່ຳທີ່ເຮົາໃສ່ນີ້ແຫຼະ ມີສ່ຳໃດກໍໃສ່ສ່ຳນັ້ນແຫຼະເນາະ. ມີສ່ຳໃດກໍໃສ່ສ່ຳນັ້ນ. ໂດຍ. ເອົ້າ ມີສ່ຳນີ້ເດ້ ມີສ່ຳນັ້ນກໍເບິດເລີຍ. ມີສ່ຳນີ້ ໃຫ້ໃສ່ເບິດກະຕົວເອງບໍ່ມີກິນແຫຼະ. ສະບາຍດີເດີ. ສະບາຍດີ ສະບາຍດີພີ່ນ້ອງເນາະ. ໂດຍ ທຽນ ກໍໄຟ ໃສ່ໃນນັ້ນກໍໄດ້ ໃສ່ ໃສ່ໃນນີ້ແຫຼະ. ຕົກ ມີແຕ່ນ້ຳເຮົາໃສ່ຖົງໄປ. ໂອ້ຍ ຢາງໃນກະຕຸກ ຫາກໍ 7 ໂມງເຄິ່ງພີ່ນ້ອງເນາະ. ໄປເລີຍບໍ່? ໄປກໍໄປນັ່ງເບິ່ງທາງ ໄປກໍໄປ. ເຮັດໄດ້ມື້ວານນີ້? ຮະ? ຝົນຕົກ ຝົນຕົກ ຫົວປຽກ ປຽກເບິດເລີຍ. ໜາວພີ່ນ້ອງເອີຍ. ກັບມາເຮືອນນ້ອງນ້ອຍຈົນສັ່ນ ມາຮອດພີ້ພໍດີເກືອບ 7 ໂມງຍັງ. ສາວເບວກໍຈັບລົດບັກປະໄຊເມືອອາບນ້ຳເລີຍ ວານນີ້ກໍ ແຂ້ງມາເລີຍເດ້ພີ່ນ້ອງເອີຍ ວານມັນບໍ່ຈຸດ ແມ່ນ ກໍເລີຍພາກັນ ມັນຄືຄ່ອຍ ກໍບໍ່ຄ່ອຍລະແຮງເຕີບເນາະ ພາກັນແຂ້ງມາເລີຍ. ບ່າວນິວກໍມາສົ່ງນ້ອງນ້ອຍ ແລ້ວກໍພາກັນມາເລີຍວານນີ້ກໍໄດ້. ແມ່ນ ໂພດໂພຝົນອີ່ຫຼີເດ້ພີ່ນ້ອງເນາະ. ແມ່ນ ພາຍຸບໍ່ແມ່ນຝົນ ອັນນີ້ເຂົາຈັ່ງເອີ້ນວ່າພາຍຸຂອງແທ້ເນາະ ທັງພາຍຸທັງລົມ ພີ່ນ້ອງເອີຍ ປໍ ເລິກ ຢ້ານອັນສັງກະສອກສັງກະສີ ຢ້ານໄມ້ປິວມາທາງຫຼັງກໍພໍແຮງ ປິ່ນໜ້າໃສ່ຫາບໍ່ໄດ້ເລີຍວ່າ. ແມ່ນ ກົກໄມ້ທາງຫຼັງປິວໃສ່ບໍ່ແຮງເດີ ຄາແຕ່ວ່າມັນຫັກທາງໜ້າ. ໂທລະສັບນ້ອງບັດໄຊກໍມາກໍສາກບໍ່ເຂົ້າ ຂອງບ່າວນິວກໍສາກບໍ່ເຂົ້າ ພີ່ນ້ອງເນາະ. ປຽກເບິດສອງ ຕາກຝົນເມື່ອວານ ຖ່າຍຄລິບໃຫ້ FC ເບິ່ງ. ແມ່ນ FC ກໍວ່າ ໂອ້ຍ ຝົນຕົກຟ້າແມບກໍພາກັນຫຼິ້ນໂທລະສັບຖ່າຍຄລິບຢູ່ເນາະ. ກະເພິ່ນວ່າມັນບໍ່ກ່ຽວກັນພີ່ນ້ອງເນາະ. ແມ່ນ ແລ້ວແຕ່ຄວາມເຊື່ອ ບາງຄົນກໍວ່າມັນບໍ່ກ່ຽວກັບໂທລະສັບໂທລະສິບນີ້ ແຕ່ວ່າເຮົາກໍບໍ່ໄດ້ລົບຫຼູ່ປານນັ້ນພີ່ນ້ອງເນາະ ມັນກະບໍ່ໄດ້ແບບວ່າດັງແຮງເຫຼືອມແຮງຫັ້ນນະ. ໂດຍ ແຄ່ມັນພາຍຸລົມມາຊື່ພີ່ນ້ອງເອີຍ ຊ່ວງເປັນຊ່ວງ ຕົກໃຈເລີຍພີ່ນ້ອງເອີຍ ວ່ານີ້ກໍ ປໍ ຈົນພາກັນກອດເສົາ. ແລ້ວແລ້ວບໍ່? ໂດຍ ແລ້ວ. ຈັກໜ້ອຍຈຶ່ງໄປບໍ່ ຫຼືແນວໃດ? ໂດຍ ໄປແລ້ວ ໄປກໍໄປແລ້ວ. ໂດຍ ມານັ່ງຟັງ ຮູ້ສຶກວ່າຄົນຫຼາຍແຮງຢູ່ວັດພີ່ນ້ອງເອີຍ. ຕື່ນຕັ້ງແຕ່ 6 ໂມງ ອາບນ້ຳແຕ່ງໂຕ ແລ້ວກໍຖ້າບ່າວພັນໄຊມາຮັບ. ກາໄຟເອົາໄປບໍ່ ຫຼືໄປຂໍຕອນເພິ່ນ? ມີຢູ່ໃນຖົງ. ຖືວ່າລອດມາໄດ້ ມື້ວານນີ້ກໍ FC ເພິ່ນເປັນຫ່ວງຫຼາຍພີ່ນ້ອງເນາະ. ໂດຍ. FC ເພິ່ນກໍ ໂອ້ຍ ລູກເອີຍ ຕົນເດ້ ວ່າຊັ້ນ. ນ້ອງນ້ອຍ ນ້ອງນ້ອຍແຮງກະເຕັກພີ່ນ້ອງເນາະ ແຮງເວີ ນ້ອງນ້ອຍກໍໄຫ້ພີ່ນ້ອງເອີຍ. ໂອ້ຍ ວ່າຜ້າແຕກຜ້າດັງຈັ່ງຊີ້ກໍໄຫ້ ຝົນຕົກ. ນ້ອງເພິ່ນຢ້ານເດ້. ໄຫ້ແທ້ໄຫ້ວ່າພີ່ນ້ອງເນາະ. ໃຄແຕ່ຢູ່ກັນຫຼາຍຄົນແດ່ພີ່ນ້ອງເອີຍ. ແມ່ນ. ບອກບ່າວນິວກອດນ້ອງນ້ອຍກໍບໍ່ກອດ ບ່າວນິວກໍ ລາວກໍຢ້ານຖືກໄໝແລ້ວກໍເນາະ. ພໍແຮງແລ້ວນະບ່າວນິວ ຖ້າກອດນະ. ຊີກໍວ່າ ໂອ້ຍ ຄືບໍ່ກອດນ້ອງແດ່ນິວເອີຍ ນະ. ກອດຈັ່ງໃດພີ່ນ້ອງເນາະ ບໍ່ໄດ້ເປັນຊູ້ເປັນແຟນກັນ. ແມ່ນ. ກະໄດ້ຢູ່ພີ່ນ້ອງເນາະ ກະນ້ອງເດ້ ເຮົາກໍເບິ່ງ ຄັນແນວວ່າຄິດໄປໃນອີກແບບໜຶ່ງ ກໍເປັນນ້ອງເປັນນຸ່ງ ຈັບເອົາກອດເອົາກໍບໍ່ເປັນຫຍັງພີ່ນ້ອງເນາະ. ເຮົາບໍ່ໄດ້ຖືເດ້ ເພາະວ່າມັນຈຳເປັນເດ້ ເພາະລົມແຮງ ພາຍຸຊິພັດໄປຫັ້ນແຫຼະພີ່ນ້ອງເອີຍ. ໂດຍ. ແມ່ນຫຍັງດອກ. ເອົາຫັກແລ້ວກໍຕາວາຍກະ ນະມັນ. ໄປໆ ພີ່ນ້ອງເອີຍ ຊະ ດຽວພຸ້ນແຫຼະ ໄປເຈີກັນຢູ່ວັດຢູ່ວາ ດຽວໄປວັດໄປວາກ່ອນພີ່ນ້ອງເອີຍ. ໄປພີ່ນ້ອງ ໄປ ໄປ. ໄປ. ໄດ້ບໍ່? ເອົ້າ ຂີ້ກຽມນ້ອຍ. ຫຶ? ຂີ້ກຽມນ້ອຍ. ໃຫ້ມັນເຂົ້າເລີຍ. ເປັນບໍ່? ມາໃສ່ ແດດແຮງແທ້. ຄັດຕາດີ. ອໍ ຕາໂລດໄປໄຖນາມື້ນີ້ພີ່ນ້ອງເນາະ. ນ້ອງບໍ່ໃສ່ກໍຈັກຊິໄດ້ຂຶ້ນໄປບ້ານນ້ອງນ້ອຍຫຼືບໍ່ມື້ນີ້. ລອງເບິ່ງພີ່ນ້ອງເອີຍວ່າຊິ ຜ້າບ່ຽງ ຜ້າບາງ ມີຜ້າແພ ຜ້າແພກ່ອນ. ເຮືອນກໍຮົກໆ ພີ່ນ້ອງເອີຍ. ລາມຽນ ຕັດສິນເລີຍ. ໄປ ໃສ່ເຈົ້າກໍພໍແລ້ວ ບໍ່ໃສ່ດອກ. ໄປພີ່ນ້ອງ ໄປງັດຕູ້ກັນ. ປາດ ແດດແທ້ນີ້. ແມ່ນ. ຝົນຕົກແລ້ວກໍແດດຮ້ອນແຮງພີ່ນ້ອງເນາະ. ແດດຕົກ ບົດເບິດມື້ ບໍ່ຈັກສາມມື້ ພໍຊິໄດ້ໄປໄຖນາໃຫ້ມັນແລ້ວ. ຕິບເຂົ້າເຈົ້າແລ້ວ? ເອົາແລ້ວ ຍັງບໍ່ລົດ. ໄປ ໄປ ດຽວໄປເຈີກັນຢູ່ວັດເດີພີ່ນ້ອງເດີ. ດຽວຂໍຕົວຂັບລົດກ່ອນ ພີ່ນ້ອງເອີຍ ລ້າງກ່ອນ. ໄປພີ່ນ້ອງເອີຍ ຮອດວັດແລ້ວ. ໄປເອົານ້ຳຕິບເຂົ້າ. ເອົາຖົງກ່ອນ. ດັງ ສຽງດັງ. ໄປ ແວະນັ່ງກ່ອນ ນັ່ງ ນັ່ງຢູ່ໂຕະ. ຫຼາຍຢູ່ມື້ນີ້ເນາະ. ໂດຍ. ໝ່ອງນັ່ງບໍ່ມີພີ່ນ້ອງເອີຍ. ນ້ຳເຫຍ. ໂອ້ຍ ແຮງຄັກບັດນີ້. ເອົານ້ຳກ່ອນພີ່ນ້ອງ ເອົານ້ຳນີ້ ກິ້ງພຸ້ນລະ. ໂອເຄ ເອົາ ພີ່ນ້ອງເອີຍເນາະ ຮອດວັດຮອດວາແລ້ວ ໃສ່ບາດນຳກັນ ທາງພາສາວີຜ້າບ່ຽງ ພີ່ນ້ອງເອີຍ ບໍ່ໄດ້ຖືມາ. ເບິ່ງກ່ອນ. ຄົນຫຼາຍເຕີບເນາະ. ຢູ່ໃນພ້ອມເດ້ພີ່ນ້ອງ ແຮ່ງຊິຫຼາຍຢູ່ໃນ. ໂອ້ ເຈັບຕາຫຳ. ໃຊ້ປີໜ້າມາ ບໍ່ປີໜ້າເຈົ້າມາ. ແຕ່ທຽນໃຫ້. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ. ພໍໄທຢູ່ໃນເທດນີ້ກໍເປັນນ້ອງພາໄຊເຄີຍບວດ ແຕ່ເກີດມານີ້ບໍ່ແມ່ນສາມສີ່ເທື່ອ. ບວດຫຼາຍແທ້. ບວດນຳຄົນຕາຍ ບວດນຳແມ່ເຖົ້າເທື່ອໜຶ່ງ ນຳປ້າເທື່ອໜຶ່ງ ນຳອາໄລເທື່ອໜຶ່ງ ນຳປູ່ອີກເທື່ອໜຶ່ງ ສີ່ຫ້າເທື່ອ. ເນັບໃສ່ຂັນໂລດແຫຼະ. ນີ້ໆ ເນັບໃສ່ຕຸກນ້ຳ. ບໍ່ຈູດກໍໄດ້ ມັນເປັນທຽນອ່ອນ ມັນບໍ່ໄດ້. ທຽນອ່ອນ ທຽນອ່ອນອັນນີ້ເປັນທຽນເນັບຢູ່ແລ້ວ ບໍ່ຄືທຽນເຫຼັ້ມນ້ອຍໆ. ແມ່ນບໍ່? ສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຕິທັງ ອຸ້ຍ ຕື່ນເດ້. ປະກ່ອນ ປະກ່ອນ. ຫຼັບຕາກ່ອນພີ່ນ້ອງເອີຍ ແສບ ເຈັບຕາ ຄັນຕາ. ນີ້ຢູ່ເຫັນ ມືຫາປະ ຢ່າມືໄວ ເບິ່ງໃຫ້. ຢອດຢາຢອດຕາໃສ່ເບິ່ງ. ເອົາບຸນນຳກັນເດີພີ່ນ້ອງເດີ. ດຽວຊິຊື້ທຽນໄປຖວາຍຢູ່ບ່ອນນ້ອງບັດໄຊຊິໄປບູຊາອີກນີ້ພີ່ນ້ອງເນາະ. ຊື້ທຽນໄປຖວາຍໃຫ້ຍ່າປູ່ກ່ອນ ຖວາຍເນື່ອງໃນວັນເກີດເນາະ ວັນເກີດທີ່ຜ່ານມາຫັ້ນແຫຼະ ກະຖວາຍທຽນໃຫຍ່ຈັກເຫຼັ້ມໜຶ່ງເນາະ ຕາມກຳລັງເຮົາ. ຂໍໃຫ້ເປັນໄຟນຳທາງ ເພື່ອແສງສະຫວ່າງເນາະ. ໃສ່ຕໍ່ບັດນີ້ ໃສ່ບາດແລ້ວ ຊິມາເຮືອນ ຫຼືຊິໄປເຂົ້າຮ້ານ. ແມ່ ໄປຊ່ອຍແມ່ ກໍຊິອອກໄປນາແຕ່ເຊົ້າ ເຝົ້າໃຫ້ມັນແລ້ວ. ຮອດໃສແລ້ວນາ? ຈັກຊິວ່າແນວໃດ ກໍຈັກເນາະ ບ້ານນີ້ກໍບໍ່ໄດ້ໄປ. ດຽວໃຫ້ເພິ່ນເທດແລ້ວກ່ອນ ໃສ່ບາດໃສ່ຫຍັງແລ້ວ ຖ່າຍເບິ່ງເທື່ອໜຶ່ງເນາະ. ເອົາ ພີ່ນ້ອງເອີຍເນາະ ໂຕຄົນສາວເບວເພິ່ນຍັງໃສ່ບໍ່ແລ້ວພີ່ນ້ອງ ນ້ອງບັດໄຊໃສ່ແລ້ວແລ້ວ ຄົນຍາວຢຽດ ຕໍ່ແຖວກັນ. ສຸດສາຍຕາພີ່ນ້ອງເນາະ ເພິ່ນໃສ່ແລ້ວບໍ່ງ່າຍ. ດອກເຫຼືອງ ບ້ານຈອມເພັດ ອະນຸໂມທະນາພໍ່ສ້າງມີປັດໄຈ 20,000 ກີບ ແລ້ວກໍແມ່ອອກບ້ານໄຊສົມບູນ. ຄົນຫຼາຍພີ່ນ້ອງມື້ນີ້ເນາະ ຄົນຫຼາຍແຮງ. ມັນຖືກວັນອາທິດແດ່ພີ່ນ້ອງ ຫຼາຍຄົນກໍພັກວຽກພັກງານ. ອັນຝຣັ່ງ ລູກຝຣັ່ງໄຫ້ ມັນປາໃຫ້ເລີຍລູກຝຣັ່ງ ເອົາດີເດ້ ລູກຝຣັ່ງໄຫ້ມັນປາ ປາຫຍັງ ມັນໄຫ້ເອົາແຮງ ຄົນລາວຍົວະ ເອົາຍົວະເບິ່ງໜ້າ ຄົນລາວນີ້ ບໍ່ມີຈຽງ ບ້ານດົງພັນສີ ອະນຸໂມທະນາພໍ່ສ້າງມີປັດໄຈຢູ່ ເຫຼືອອາຍະພີ່ນ້ອງເນາະ ສາທຸ ເຕັມອາຍະ ຜູ້ໄປເອົາເກີບມາພີ້ ມາຕາມພີ້ ເກີບ ເຫຼືອເຕັມອາຍະ ຂະໜົມເນາະ ເກີບກ່ອນ ໄປຜູ້ ໄປ. ກະເປົາເງິນບໍ່ໄດ້ມາບໍ່? ເບິ່ງເດີ ເງິນກໍໄປຖວາຍ ຖວາຍ ໄປ ນີ້ຈັກ 50,000 ກີບ. ປຶບ ຄັນບໍ່ຢາກຍາກ ໜີໄປບວດກໍບໍ່ໄດ້. ໃຊ່. ບໍ່ວ່າແຕ່ຜູ້ຊາຍເດ້ ແມ່ຍິງກໍບວດໄດ້ນະ ບວດຊີບວດຂາວ ສະບາຍ. ມັນຍາກຜູ້ດຽວແລ້ວກໍພໍ ບໍ່ໃຊ່ຍາກນຳຜູ້ອື່ນເນາະ. ເຫັນບໍ່ ອີຫຍັງ ປະເທດຍີ່ປຸ່ນ ມັນຈະເລີນ ເຂົາບໍ່ໄດ້ໄຫວ້ສາຄອບສາຄົວ ແຕ່ກໍຍາກ ຂຶ້ນໄປຂຶ້ນມາ ດີຂຶ້ນໜຶ່ງໄດ໋. ພໍ່ພັນໄຊ ບ້ານ ພໍ່ພັນໄຊ ບ້ານຈອມເພັດ ໂອໂມທະນາພາສາ ມີປັດໄຈຢູ່ 50,000 ກີບ ສາທຸ ເປັນບຸນທີ່ກຸສົນ ທຳບຸນສູ່ຕະຫຼອດໄປ ສາທຸ. ຍາກຜູ້ດຽວກໍພໍ ຄຸນບໍ່ຍາກນຳກັນແຫຼະ. ໄປເນາະ ຖືວ່າຮຽບຮ້ອຍ ໃສ່ບາດ ມາ ໄປ ໄປ ແລະ ໄປຫາໄຕ້ທູບໄຕ້ທຽນກ່ອນ ບາດນີ້ພີ່ນ້ອງ. ເອົາ ດຽວສາມພໍ່ສາມພໍ່ມັນຍາກ ສະບາຍ ມັນຍາກຜູ້ດຽວກໍພໍ ຄົນຍັງຫຼາຍເລີຍ. ເປັນຈັ່ງໃດ ໃສ່ບາດເສັດແລ້ວ. ເນາະ ໄປຊະ ມີແຕ່ວ່າສຳລັບຄລິບນີ້ເນາະ ກະພາ FC ມາບຸນນຳກັນພີ່ນ້ອງເນາະ. ນ້ອງປາໄຊກໍຊິໄດ້ຂໍຈົບຄລິບກ່ອນພີ່ນ້ອງເນາະ ຈັ່ງວ່າກັນ ຈັກຊິໄປທາງໃດຕໍ່. ຕົວແມ່ແຊັດມາບອກວ່າ ບໍ່ໄປຊ່ອຍພໍ່ກໍຢ່າ ເພາະມື້ນີ້ເພິ່ນໃຫ້ໄປວຽກພຸ້ນນະ. ເປັນຫຍັງ? ຍັງບໍ່ໄດ້ເຮັດໄຮ່ໃຫຍ່ບໍ? ວ່າຍັງເຫຼືອໄຮ່ໃຫຍ່ມື້ອື່ນພຸ້ນນະ ຍັງໄປຊ່ອຍລາວ. ຟັງເບິ່ງກ່ອນພີ່ນ້ອງເນາະ ດຽວໄດ້ໄດ້ກັນແລ້ວ ຈິງພີ່ນ້ອງ. ໄປ ໄປ ພີ່ນ້ອງເນາະ. ມັນໄກ່ ຫຶ? ຢູ່ເຂົາມັນໄກ່ ເຂົາມັນໄກ່ ເລີຍ ມີແຕ່ມັນເປັດ ມັນເປັດ. ໄປພີ່ນ້ອງ ສຳລັບຄລິບນີ້ລຳລາເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພາດປະການໃດຂໍໂທດຂໍອະໄພນຳຫຼາຍໆ ສະບາຍດີ.